ທັກທາຍສະບາຍດີທຸກຄົນເນາະ, ມື້ນີ້ຄິໂຕເອງກໍຊິມາຍ່າງເປັດເນາະທຸກຄົນເນາະ. ບອກເລີຍວ່າອຸປະກອນນີ້ຄືຄົບແຮງຫຼາຍເນາະທຸກຄົນເນາະ. ຜູ້ໃດທີ່ທຳງານຢູ່ໄທເນາະທຸກຄົນເນາະ, ກໍຄິດຮອດເມນູເກົ່າໆຂອງບ້ານເຮົາເນາະທຸກຄົນເນາະ. ເວລາມີງານອີ່ຫຍັງກໍຂາດບໍ່ໄດ້ຄືປີ້ງເປັດນີ້ແຫຼະເນາະທຸກຄົນເນາະ, ແລ້ວກໍຕົ້ມເປັດນຳເນາະທຸກຄົນເນາະ, ແລ້ວແຕ່ຄົນຊອບເລີຍນະທຸກຄົນເນາະ. ອັນນີ້ຄິໂຕເອງກໍຊື້ມາເຄິ່ງໂຕເນາະທຸກຄົນເນາະ, ກໍຖືວ່າຫຼາຍໆຢູ່ເນາະທຸກຄົນເນາະ. ຢ່າງແລກເລີຍຄິໂຕເອງກໍຂໍເບີນກ່ອນເນາະທຸກຄົນເນາະ, ເບີນເພື່ອໃຫ້ນ້ຳມັນມັນອອກເນາະທຸກຄົນເນາະ. ເວລາເບີນໜັງເປັດນີ້ຄືແບບນ້ຳມັນຄືຫຼາຍແຮງຫຼາຍເນາະທຸກຄົນເນາະ, ຄັນຜູ້ໃດເຮັດເປັນກໍອາດຊິຊຳນານກວ່າຄິໂຕເນາະທຸກຄົນເນາະ. ຖ້າເຮົາເບີນເສັດແລ້ວເນາະທຸກຄົນເນາະ, ເຮົາກໍເອົາໜັງມັນອອກ ມັນຈັ່ງບໍ່ມັນເນາະທຸກຄົນເນາະ. ເວລາເບີນນີ້ ໂອ້ໂຫ ໜ້າກິນມາກເລີຍເນາະທຸກຄົນເນາະ. ຜູ້ໃດຢາກກໍມາກິນນຳກັນໄດ້ເລີຍເນາະທຸກຄົນເນາະ, ຜູ້ໃດຢາກກໍຕາມມາເດີ ຈັດໄປມື້ນີ້. ສາຍຍ່າງເປັດຕ້ອງຂາດບໍ່ໄດ້ເນາະທຸກຄົນເນາະ. ເວລາເບີນເສັດກໍຊິເປັນປະມານນີ້ເລີຍ, ຄືນ້ຳມັນມັນຫຼາຍແຮງຫຼາຍເນາະທຸກຄົນເນາະ. ຖ້າປີ້ງກິນກັບສົ້ມຕຳ ຫຼືວ່າຈະເປັນຕຳໝາກແຕງກໍແຊບຄືກັນເນາະທຸກຄົນເນາະ. ອັນນີ້ທີ່ເຫຼືອຄິໂຕເອງກໍມາປີ້ງເນາະທຸກຄົນເນາະ, ບອກເລີຍວ່າແຊບແຮງຫຼາຍເນາະທຸກຄົນເນາະ. ເນື້ອນີ້ຄືຫອມແຮງຫຼາຍເນາະທຸກຄົນເນາະ, ຜູ້ໃດທີ່ຢາກກໍມາເດີທຸກຄົນເດີ ຕາມມາໄດ້. ຖ້າກັບໄປບ້ານນີ້ຄືຂາດບໍ່ໄດ້ເລີຍ ຕ້ອງຫາຊື້ເປັດເນາະທຸກຄົນເນາະ. ບອກເລີຍວ່າເປັດທີ່ບ້ານນະກໍຊິແຊບຄືກັນເນາະທຸກຄົນເນາະ, ເນື້ອຄືແບບແຊບແຮງຫຼາຍເນາະທຸກຄົນເນາະ. ຄິໂຕກິນນີ້ຕິດໃຈເລີຍເນາະທຸກຄົນເນາະ, ຢາກຈະຊື້ມາກິນອີກເນາະທຸກຄົນເນາະ.